ວັນທີ 21 ພະຈິກ 2025 ນີ້ ເມືອງສານໄຊ ແຂວງອັດຕະປື ໄດ້ລະດົມກຳລັງແຮງຂອງພະນັກງານລັດຖະກອນອ້ອມຂ້າງເມືອງ ຕະຫຼອດຮອດພໍ່ແມ່ປະຊາຊົນບ້ານວັງໄຊ ແລະ ບ້ານສົມບູນ ພ້ອມກັນສ້າງຂະບວນການອອກແຮງງານລວມອະນາໄມຄອງຊົນລະປະທານ, ຝາຍນ້ຳລົ້ນ, ຫ້ວຍນ້ຳປາ ເພື່ອກະກຽມຄວາມພ້ອມໃຫ້ແກ່ການຜະລິດລະດູແລ້ງທີ່ຈະມາເຖິງຢ່າງເປັນຂະບວນການຟົດຟື້ນ. ນຳພາສ້າງຂະບວນການໂດຍທ່ານ ຄຳສຸກ ບຸນປະເສີດ ຮອງປະທານຄະນະກຳມະການປົກຄອງເມືອງສານໄຊ, ຜູ້ຊີ້ນຳຂົງເຂດເສດຖະກິດຂອງເມືອງ ແລະ ມີທ່ານ ຄູນສະໄໝ ວຽງພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍພະນັກງານອ້ອມຂ້າງເມືອງ ແລະ ພໍ່ແມ່ປະຊາຊົນສອງບ້ານເຂົ້າຮ່ວມ. ທ່ານ ສົມປະສິດ ຍັບຖາວອນ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສານໄຊ ໄດ້ໃຫ້ຮູ້ວ່າ ໃນລະດູການຜະລິດທີ່ຜ່ານມາ, ເນື້ອທີ່ການຜະລິດຂອງຊາວກະສິກອນເມືອງສານໄຊ ໄດ້ພົບກັບໄພທຳມະຊາດ, ມີພາຍຸພັດຜ່ານ ແລະ ຝົນຕົກໜັກຕິດຕໍ່ກັນ, ເກີດມີນ້ຳຖ້ວມຂັງ ເຮັດໃຫ້ເນື້ອທີ່ທຳການຜະລິດໄດ້ຮັບຜົນກະທົບ ແລະ ພື້ນຖານໂຄງລ່າງດ້ານຊົນລະປະທານບາງຈຸດຖືກເປ່ເພເສຍຫາຍ. ດັ່ງນັ້ນຈຶ່ງໄດ້ພ້ອມກັນສ້າງຂະບວນການອອກແຮງງານລວມ ເພື່ອອະນາໄມຄອງຊົນລະປະທານໃຫ້ມີຄວາມສະດວກໃນການລະບາຍນ້ຳ, ພ້ອມທັງເປັນການກະກຽມດ້ານຄວາມພ້ອມໃນການສະໜອງນ້ຳໃຫ້ແກ່ການຜະລິດພືດລະດູແລ້ງຂອງປະຊາຊົນ ໃຫ້ໄດ້ມີນ້ຳທຳການຜະລິດພືດລະດູແລ້ງ. ຂ້າພະເຈົ້າຊື່ ສົມປະສິດ ຍັບຖາວອນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສານໄຊ. ມື້ນີ້ກໍຮູ້ສຶກດີໃຈ ເຊິ່ງໄດ້ປະສານສົມທົບກັບຫ້ອງການອ້ອມຂ້າງເມືອງ ເພື່ອສ້າງຂະບວນການອະນາໄມຄອງຊົນລະປະທານນ້ຳປາ. ຈຸດປະສົງກໍເພື່ອສະໜອງນ້ຳໃຫ້ແກ່ຊາວກະສິກອນທີ່ຜະລິດລະດູແລ້ງປະຈຳປີ 2026 ນີ້ ກະໂດຍປະຕິບັດຕາມແຜນພັດທະນາເສດຖະກິດສັງຄົມຂອງເມືອງສານໄຊ ໃນໄລຍະ 2025 ຫາ 2029 ເນາະ ແລະ ກໍອີງໃສ່ແຜນຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍສະເພາະແມ່ນແຜນງານການຜະລິດເປັນສະບຽງອາຫານ ແລະ ການຜະລິດເປັນສິນຄ້າ. ກະທັງນີ້ການຜະລິດກໍເພື່ອໃຫ້ສ້າງຂະບວນການ ຫຼືວ່າເພື່ອຫຼຸດຜ່ອນການນຳເຂົ້າພືດຜັກຈາກພາຍນອກ ຫຼືວ່າຢ່າງໜຶ່ງກໍແມ່ນຕ້ານແລ້ງຕ້ານຖ້ວມ. ເຫັນວ່າປີນີ້ນີ້ ສະພາບອາກາດ ຫຼືວ່າດິນຟ້າອາກາດກໍບໍ່ຄ່ອຍອຳນວຍຄວາມສະດວກ ໂດຍສະເພາະກໍແມ່ນລົມພາຍຸ ຫຼືວ່າຝົນຕົກໜັກ ເຮັດໃຫ້ການຜະລິດຂອງປະຊາຊົນກໍຫຼຸດຜ່ອນຫັ້ນແຫຼະເນາະ. ຕໍ່ບັນຫາດັ່ງກ່າວນີ້ ກໍແມ່ນພວກເຮົາກໍໄດ້ສຸມໃສ່ເພື່ອການຜະລິດລະດູແລ້ງນີ້ ໂດຍສະເພາະກໍແມ່ນຜະລິດເຂົ້ານາແຊງ ປູກພືດຜັກເນາະ. ເພາະວ່າແຜນພວກເຮົາໃນປີນີ້ນີ້ ການຜະລິດລະດູແລ້ງທັງໝົດນີ້ ມີຢູ່ 102 ເຮັກຕາ, ໃນນັ້ນຜະລິດເຂົ້ານາແຊງນີ້ປະມານ 28.5 ເຮັກຕາ ແລ້ວກໍຜະລິດພືດຜັກຕ່າງໆ ກໍແມ່ນ 71.7 ເຮັກຕາ. ສຳລັບໜ້າວຽກຂອງການອະນາໄມຄັ້ງນີ້ແມ່ນໄດ້ຖາງຫຍ້າ, ເກັບເສດຂີ້ເຫຍື້ອ, ເກັບເສດໄມ້, ຕັກຂີ້ຕົມທີ່ທັບຖົມ ແລະ ອຸດຕັນທາງລະບາຍນ້ຳອອກຈາກຄອງຊົນລະປະທານ, ຝາຍນ້ຳລົ້ນ, ຫ້ວຍນ້ຳປາ ເພື່ອເຮັດໃຫ້ນ້ຳໄຫຼສະດວກຂຶ້ນ ແລະ ເພື່ອບໍ່ໃຫ້ນ້ຳບົກແຫ້ງ, ທັງຮັບປະກັນມີນ້ຳຢ່າງພຽງພໍຕໍ່ກັບການຜະລິດພືດລະດູແລ້ງ. ຊົນລະປະທານຝາຍນ້ຳລົ້ນຫ້ວຍນ້ຳປາ ມີຄວາມຍາວ 3 ກິໂລແມັດ, ກວມເອົາສີ່ບ້ານຄື ບ້ານວັງໄຊ, ບ້ານສົມບູນ, ບ້ານເພຍແກ້ວ ແລະ ບ້ານດາກຮຽດ. ເຊິ່ງລະດູການນີ້ທາງເມືອງສານໄຊຈະສຸມໃສ່ຊຸກຍູ້ປະຊາຊົນໃນເຂດໂຄງການຊົນລະປະທານຝາຍນ້ຳລົ້ນຫ້ວຍນ້ຳປາ ຫັນມາຜະລິດເຂົ້ານາແຊງ ແລະ ພືດຜັກຊະນິດຕ່າງໆໃຫ້ຫຼາຍຂຶ້ນ ເພື່ອຕອບສະໜອງດ້ານສະບຽງອາຫານໃຫ້ພຽງພໍກັບຄວາມຕ້ອງການຂອງທ້ອງຕະຫຼາດ ແລະ ຜະລິດໃຫ້ໄດ້ຫຼາຍ, ຂາຍເປັນສິນຄ້າເພື່ອແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້ຕາມເປົ້າໝາຍທີ່ວາງໄວ້. ວັນທີ 10 ພະຈິກ 2025 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ໄດ້ຈັດກອງປະຊຸມວຽກງານປະເມີນການເຮັດທົດລອງມອບຫົວໜ່ວຍວິສາຫະກິດໃຫ້ແຂວງຄຸ້ມຄອງ ແລະ ວຽກງານກວດກາໄລ່ລຽງອາກອນ. ໂດຍການເປັນປະທານຂອງທ່ານ ທະນູໄຊ ບັນຊາລິດ ຮອງເຈົ້າແຂວງອັດຕະປື, ມີຫົວໜ້າກົມ, ຮອງກົມ, ອ້ອມຂ້າງກະຊວງການເງິນ ພ້ອມດ້ວຍຂົງເຂດການເງິນແຂວງ ແລະ ເມືອງເຂົ້າຮ່ວມ. ທ່ານ ສຸລິວົງ ອະໄພວົງ ວ່າການຫົວໜ້າພະແນກການເງິນແຂວງອັດຕະປື ໄດ້ລາຍງານໃຫ້ຮູ້ວ່າ ຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໃນ 10 ເດືອນຜ່ານມາ, ແຂວງອັດຕະປືສາມາດເກັບລາຍຮັບໄດ້ແລ້ວ 130 ສ່ວນຮ້ອຍຂອງແຜນການປີ, ທຽບໄລຍະດຽວກັນເພີ່ມຂຶ້ນ 69 ສ່ວນຮ້ອຍ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງການນຳພາການຊີ້ນຳຂອງການນຳແຂວງ ແລະ ພາກສ່ວນກ່ຽວຂ້ອງ ທີ່ໄດ້ສຸມໃສ່ການເກັບລາຍຮັບໃຫ້ບັນລຸແຜນມາຫຼາຍປີຕິດຕໍ່ກັນ. ດັ່ງນັ້ນ, ການທົດລອງມອບໂອນຫົວໜ່ວຍວິສາຫະກິດຄັ້ງນີ້ ຈະສາມາດສ້າງຄວາມເຂັ້ມແຂງໃຫ້ແຂວງໄດ້ຫຼາຍຂຶ້ນ, ໂດຍສະເພາະແມ່ນສ້າງລາຍຮັບກຸ້ມລາຍຈ່າຍ ແລະ ມີສ່ວນເຫຼືອດຸ່ນດ່ຽງໃຫ້ສູນກາງ, ພ້ອມທັງເກັບລາຍຮັບໃຫ້ບັນລຸຕາມແຜນການທີ່ວາງໄວ້. ກ່ຽວກັບການຈັດຕັ້ງປະຕິບັດການທົດລອງມອບຫົວໜ່ວຍທຸລະກິດຂອງສູນກາງໃຫ້ແຂວງຄຸ້ມຄອງ ສາມາດຕີລາຄາ ແລະ ສັງລວມໄດ້ຄື ການເຄື່ອນໄຫວຈັດເກັບລາຍຮັບງົບປະມານແຕ່ປີ 2023 ຫາ 2025 ໄດ້ທັງໝົດ 3,127 ກວ່າຕື້ກີບ. ໃນນັ້ນລາຍຮັບພາຍໃນແຂວງ 1,574 ກວ່າຕື້ກີບ, ເທົ່າກັບ 50 ກວ່າສ່ວນຮ້ອຍຂອງລາຍຮັບທັງໝົດ, ກວມເອົາ 20 ກວ່າສ່ວນຮ້ອຍຂອງ GDP ແລະ ລາຍຮັບຈາກຫົວໜ່ວຍຂອງສູນກາງມອບໂອນໃຫ້ 1,553 ກວ່າຕື້ກີບ, ເທົ່າກັບ 49 ກວ່າສ່ວນຮ້ອຍຂອງລາຍຮັບທັງໝົດ, ກວມເອົາ 19 ກວ່າສ່ວນຮ້ອຍຂອງ GDP. ແຕ່ປີ 2023 ທົ່ວແຂວງມີຂໍ້ມູນຈັດເກັບລາຍຮັບທັງໝົດ 2,492 ຫົວໜ່ວຍ, ເປັນເງິນ 444 ກວ່າຕື້ກີບ, ອາກອນ 2,341 ຫົວໜ່ວຍ, ຊັບສິນ 151 ຫົວໜ່ວຍ, ສາມາດຈັດເກັບລາຍຮັບໄດ້ 713 ກວ່າຕື້ກີບ. ໃນນັ້ນ ຂໍ້ມູນຖານລາຍຮັບທີ່ແຂວງຄຸ້ມຄອງຈັດເກັບຈຳນວນ 2,498 ຫົວໜ່ວຍ ເປັນເງິນ 119 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 1,693 ຫົວໜ່ວຍ ເປັນເງິນ 235 ກວ່າຕື້ກີບ, ເທົ່າກັບ 196 ກວ່າສ່ວນຮ້ອຍຂອງແຜນການປີ, ກວມເອົາ 3 ສ່ວນຮ້ອຍຂອງ GDP. ຂໍ້ມູນຖານລາຍຮັບຈາກຫົວໜ່ວຍທີ່ສູນກາງມອບໂອນໃຫ້ຈຳນວນ 14 ຫົວໜ່ວຍ ເປັນເງິນ 325 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 12 ຫົວໜ່ວຍ ເປັນເງິນ 477 ກວ່າຕື້ກີບ, ເທົ່າກັບ 146 ກວ່າສ່ວນຮ້ອຍຂອງແຜນການປີ, ກວມເອົາ 4 ສ່ວນຮ້ອຍຂອງ GDP. ປີ 2024 ທົ່ວແຂວງມີຂໍ້ມູນຈັດເກັບລາຍຮັບທັງໝົດ 2,540 ຫົວໜ່ວຍ ເປັນເງິນ 587 ກວ່າຕື້ກີບ, ອາກອນ 2,368 ຫົວໜ່ວຍ, ຊັບສິນ 172 ຫົວໜ່ວຍ, ສາມາດຈັດເກັບລາຍຮັບໄດ້ 1,195 ກວ່າຕື້ກີບ, ເທົ່າກັບ 101 ສ່ວນຮ້ອຍຂອງແຜນການປີ, ກວມເອົາ 15 ກວ່າສ່ວນຮ້ອຍຂອງ GDP. ໃນນັ້ນ ຂໍ້ມູນຖານລາຍຮັບທີ່ແຂວງຄຸ້ມຄອງຈັດເກັບຈຳນວນ 2,524 ຫົວໜ່ວຍ ເປັນເງິນ 117 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 1,737 ຫົວໜ່ວຍ ເປັນເງິນ 542 ກວ່າຕື້ກີບ, ເທົ່າກັບ 463 ກວ່າສ່ວນຮ້ອຍຂອງແຜນການປີ. ທຽບໃສ່ປີ 2023 ເພີ່ມຂຶ້ນ 26 ຫົວໜ່ວຍ ຫຼື ເພີ່ມຂຶ້ນ 307 ກວ່າຕື້ກີບ. ຂໍ້ມູນຖານລາຍຮັບຈາກຫົວໜ່ວຍທີ່ສູນກາງມອບໂອນໃຫ້ຈຳນວນ 16 ຫົວໜ່ວຍ ເປັນເງິນ 470 ກວ່າກີບ, ສາມາດຈັດເກັບຕົວຈິງຈຳນວນ 14 ຫົວໜ່ວຍ ເປັນເງິນ 652 ກວ່າກີບ, ເທົ່າກັບ 138 ກວ່າສ່ວນຮ້ອຍຂອງແຜນການປີ. ທຽບໃສ່ປີ 2023 ເພີ່ມຂຶ້ນສອງຫົວໜ່ວຍ ຫຼື ເພີ່ມຂຶ້ນ 175 ກວ່າຕື້ກີບ, ກວມເອົາ 8 ກວ່າສ່ວນຮ້ອຍຂອງ GDP. ແລະ ປີ 2025 ທົ່ວແຂວງມີຂໍ້ມູນຈັດເກັບລາຍຮັບ 2,735 ຫົວໜ່ວຍ ເປັນເງິນ 913 ກວ່າຕື້ກີບ, ໃນນັ້ນອາກອນ 2,547 ຫົວໜ່ວຍ, ຊັບສິນ 188 ຫົວໜ່ວຍ. ຮອດວັນທີ 31 ຕຸລາ 2025 ສາມາດຈັດເກັບລາຍຮັບໄດ້ 1,218 ກວ່າຕື້ກີບ, ກວມເອົາ 15 ກວ່າສ່ວນຮ້ອຍຂອງ GDP ແລະ ຂໍ້ມູນຖານລາຍຮັບທີ່ແຂວງຄຸ້ມຄອງຈັດເກັບຈຳນວນ 2,718 ຫົວໜ່ວຍ ເປັນເງິນ 125 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 1,883 ຫົວໜ່ວຍ ເປັນເງິນ 795 ກວ່າຕື້ກີບ, ເທົ່າກັບ 633 ກວ່າສ່ວນຮ້ອຍຂອງແຜນການປີ. ທຽບໃສ່ປີ 2024 ເພີ່ມຂຶ້ນ 194 ຫົວໜ່ວຍ ຫຼື ເພີ່ມຂຶ້ນ 252 ກວ່າຕື້ກີບ. ຖານລາຍຮັບຈາກຫົວໜ່ວຍທີ່ສູນກາງມອບໂອນໃຫ້ຈຳນວນ 17 ຫົວໜ່ວຍ ເປັນເງິນ 787 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 17 ຫົວໜ່ວຍ ເປັນເງິນ 422 ກວ່າຕື້ກີບ, ເທົ່າກັບ 53 ກວ່າສ່ວນຮ້ອຍຂອງແຜນການປີ. ຖ້າທຽບໃສ່ປີ 2024 ເພີ່ມຂຶ້ນໜຶ່ງຫົວໜ່ວຍ ຫຼື ຫຼຸດລົງ 229 ຕື້ກວ່າກີບ, ກວມເອົາ 5 ກວ່າສ່ວນຮ້ອຍຂອງ GDP. ສ່ວນການຄຸ້ມຄອງແຜນລາຍຈ່າຍ, ແຜນງົບປະມານ ແມ່ນຖືກຕ້ອງສອດຄ່ອງ ແລະ ທັນຕາມກຳນົດເວລາ. ການປະຕິບັດລາຍຈ່າຍຖືກຕ້ອງຕາມແຜນການປະຈຳປີທີ່ໄດ້ວາງໄວ້, ສາມາດປະຕິບັດລາຍຈ່າຍບຸລິມະສິດຂອງລັດຖະບານ ເປັນຕົ້ນແມ່ນເງິນເດືອນ ແລະ ເງິນອຸດໜູນນະໂຍບາຍຕ່າງໆ. ນອກນັ້ນ, ແຂວງອັດຕະປືສາມາດປະຕິບັດລາຍຈ່າຍຕາມເພດານທີ່ສະພາຮັບຮອງ, ການແກ້ໄຂໜີ້ສິນ, ການລົງທຶນຂອງລັດ ປີ 2025 ຫຼຸດລົງ 60 ໂຄງການ, ມູນຄ່າ 106 ຕື້ກີບ. ອົງການປົກຄອງເມືອງສາລະວັນສົມທົບກັບບ້ານນາເຫຼັກ, ນາກອກໂພ ແລະ ອົງການພຸດທະສາສະໜາສຳພັນເມືອງສາລະວັນ ເປີດຂະບວນການກໍ່ສ້າງເສັ້ນທາງເບຕົງເສີມເຫຼັກ, ເສັ້ນທາງຮ່ອມເຂົ້າວັດ, ທາງຮ່ອມບ້ານທີ່ເປ່ເພ, ເຊິ່ງບ້ານນາເຫຼັກເປັນບ້ານໜຶ່ງທີ່ນອນຢູ່ໃນໃຈກາງເທດສະບານເມືອງສາລະວັນ, ມີພົນລະເມືອງ 2,000 ກວ່າຄົນ, ມີ 400 ກວ່າຫຼັງຄາເຮືອນ, 400 ກວ່າຄອບຄົວ, ໃນນັ້ນພະນັກງານລັດກວມເອົາ 80 ສ່ວນຮ້ອຍ, ທຸລະກິດຄ້າຂາຍກວມ 15 ສ່ວນຮ້ອຍ ແລະ ເຮັດການຜະລິດ 5 ສ່ວນຮ້ອຍ. ທ່ານນາງ ຫັດສະດີ ຈູໄລວົງ ເລຂາໜ່ວຍພັກໃນບ້ານນາເຫຼັກ ນາກອກໂພ ໄດ້ລາຍງານວ່າ ໃນໄລຍະຜ່ານມາໄດ້ພະຍາຍາມບູລະນະສ້ອມແປງເສັ້ນທາງທີ່ເປ່ເພໃນຈຸດຕ່າງໆພາຍໃນເຂດບ້ານ ມູນຄ່າຫຼາຍກວ່າ 40 ລ້ານກວ່າກີບ, ໂດຍແມ່ນການລິເລີ່ມຈາກຄະນະສົງພາຍໃນວັດນາເຫຼັກ ນາກອກໂພ ນຳໂດຍພະອາຈານ ຕວນ ລຸນນະວົງສາ ປະທານອົງການພຸດທະສາສະໜາເມືອງສາລະວັນ, ເຈົ້າອະທິການວັດທີ່ໄດ້ສົມທົບກັບປະຊາຊົນສ້ອມແປງ ສາມາດນຳໃຊ້ໄດ້ໄລຍະໜຶ່ງເທົ່ານັ້ນ ເພື່ອເຮັດໃຫ້ການສັນຈອນໄປມາສະດວກຂຶ້ນກວ່າເກົ່າ. ອົງການປົກຄອງບ້ານ, ຄະນະສົງ ແລະ ປະຊາຊົນ ຈຶ່ງໄດ້ເຫັນດີເປັນເອກະພາບກໍ່ສ້າງທາງເບຕົງເສີມເຫຼັກ ໂດຍໄດ້ຮັບການຊີ້ນຳຈາກຄະນະນຳຂອງເມືອງ ແລະ ຫ້ອງການກ່ຽວຂ້ອງ ສົມທົບຄິດໄລ່ແຜນງົບປະມານນຳໃຊ້, ມາດຕະຖານການກໍ່ສ້າງ, ເຊິ່ງມີລວງຍາວທັງໝົດ 1,300 ກວ່າແມັດ. ຈຳນວນສອງເສັ້ນ, ເສັ້ນທາງທີ 1 ແຕ່ແຍກເສັ້ນທາງເລກທີ 20 ຊາວໜຸ່ມແຂວງ ຫາວັດນາເຫຼັກ, ເສັ້ນທາງທີ 2 ແຕ່ແຍກທາງເລກທີ 20 ຫາຄ້ອຍສື່ສານ, ມູນຄ່າເບື້ອງຕົ້ນ 1 ຕື້ກວ່າກີບ. ໃນນີ້ຄວາມຕ້ອງການນຳໃຊ້ຊີມັງ 300 ກວ່າໂຕນ, ຫີນ 1,000 ແມັດກ້ອນ, ຊາຍ 500 ແມັດກ້ອນ ແລະ ເຫຼັກເສີມເບຕົງ 57 ກໍ່. ຄາດຄະເນການກໍ່ສ້າງໃຫ້ສຳເລັດໄລຍະ 2 ປີ. ໄລຍະທີ 1 ໄດ້ເລີ່ມລົງມືກໍ່ສ້າງແຕ່ຈຸດເປ່ເພສາມຈຸດ, ລວງຍາວປະມານ 100 ກວ່າແມັດ, ລວງກວ້າງ 6 ແມັດ, ໜາ 15 ຫາ 20 ຊັງຕີແມັດ. ສຳລັບທຶນຮອນແມ່ນໄດ້ຈາກປັດໄຈສັດທາຈາກງານບຸນຕ່າງໆ. ນອກນັ້ນ, ຍັງໄດ້ຮຽກຮ້ອງມາຍັງທຸກພາກສ່ວນຂອງສັງຄົມ ຈົ່ງໄດ້ປະກອບສ່ວນທຶນຮອນດ້ານຕ່າງໆ ຈາກບັນດາຜູ້ປະກອບການ, ນັກທຸລະກິດ, ອົງການຈັດຕັ້ງຕ່າງໆ ໃຫ້ການອຸປະຖຳ ແລະ ສະໜັບສະໜູນຕາມເງື່ອນໄຂທ່າແຮງ ເພື່ອການພັດທະນາພື້ນຖານໂຄງລ່າງໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ພິທີໄດ້ຈັດຂຶ້ນໃນວັນທີ 29 ພະຈິກ 2025 ຢູ່ທີ່ຈຸດກໍ່ສ້າງເສັ້ນທາງເບຕົງເສີມເຫຼັກ ບ້ານນາເຫຼັກ ເມືອງສາລະວັນ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ລວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສະໄໝ ໂພທິສານ ຄະນະປະຈຳພັກແຂວງ, ເລຂາພັກເມືອງສາລະວັນ, ພະອາຈານ ຕວນ ລຸນນະວົງສາ ປະທານອົງການພຸດທະສາສະໜາສຳພັນເມືອງສາລະວັນ ພ້ອມດ້ວຍພະເຖລານຸເຖລະ, ການນຳຂອງແຂວງເມືອງສາລະວັນ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ພາກສ່ວນໃຫ້ການອຸປະຖຳເຂົ້າຮ່ວມ. ງານບຸນນະມັດສະການພະທາດຫຼວງປູໂຮປະຈຳປີ 2025 ຜ້າປ່າສາມັກຄີ ແລະ ຖວາຍໜັງສືພະໄຕປິດົກ ສະບັບພາສາລາວ, ພາສາບາລີ ຈັດຂຶ້ນໃນວັນທີ 4 ທັນວາ 2025 ທີ່ວັດໂພໄຊ ສີມຸງຄຸນ ບ້ານດ່ານນາເລົາ ເມືອງລະຄອນເພັງ ແຂວງສາລະວັນ, ພາຍນອກໃຫ້ກຽດເຂົ້າຮ່ວມຂອງທ່ານ ທອງດີ ຈັນທະວົງ ປະທານແນວລາວສ້າງຊາດແຂວງ, ທ່ານ ເວີດມະນີ ມຸງສີວົງສາ ເລຂາຄະນະບໍລິຫານງານພັກເມືອງລະຄອນເພັງ. ພາຍໃນມີພະອາຈານໃຫຍ່ ປະລິນຍາເອກ ສິດປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ ພ້ອມດ້ວຍພະເຖລານຸເຖລະທີ່ນິມົນມາ, ເຈົ້າອະທິການວັດ, ຕະຫຼອດຮອດບັນດາທ່ານການນຳເມືອງ, ພະນັກງານອາວຸໂສບຳນານ, ອົງການຈັດຕັ້ງບ້ານ, ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ, ຄູອາຈານ, ນັກຮຽນ ແລະ ເຈົ້າພາບເຈົ້າສັດທາເຂົ້າຮ່ວມຢ່າງເປັນຂະບວນ. ກ່ອນຈະໄດ້ຈັດງານນີ້ຂຶ້ນ, ແມ່ນໄດ້ມີການປຶກສາຫາລືໃນອົງການຈັດຕັ້ງບ້ານ ແລະ ຄວາມເຫັນດີເປັນເອກະພາບຈາກປະຊາຊົນ, ພ້ອມໄດ້ນຳສະເໜີຂໍການອະນຸມັດຈາກຫ້ອງການທີ່ກ່ຽວຂ້ອງ, ມີການແບ່ງຄວາມຮັບຜິດຊອບໃຫ້ແຕ່ລະອະນຸກຳມະການຢ່າງລະອຽດ ເພື່ອຈັດງານໃຫ້ມີຜົນສຳເລັດ. ໃນງານບຸນຄັ້ງນີ້ເນາະ, ທາງຂ້າພະເຈົ້ານີ້ໄດ້ມີຄວາມພ້ອມເນາະ, ທັງເຖົ້າແກ່ແນວໂຮມ ອົງການຈັດຕັ້ງທຸກພາກສ່ວນ ແລະ ຂໍທິດຊີ້ນຳຈາກເມືອງເນາະ ແລະ ຊີ້ນຳຂອງຄູບາສົມກຽດເນາະ ຄຳເພັດ ມີໄຊເນາະ ທີ່ມາຈາກນະຄອນຫຼວງວຽງຈັນ ເພື່ອຈະຈັດງານບຸນເນາະ ພະທາດຫຼວງປູ່ໂຮນີ້ຂຶ້ນເນາະ ທຸກໆປີ ທຸກໆປີຕ້ອງໄດ້ຈັດເນາະ. ກະຊັ້ນໃນງານບຸນນີ້ເນາະ ທາງຂ້າພະເຈົ້າເອງໃນນາມອຳນາດການປົກຄອງນີ້ ກະໄດ້ປຶກສາຫາລືກ່ຽວກັບການຈັດຕັ້ງ ແລະ ແບ່ງຄວາມຮັບຜິດຊອບໃຫ້ທຸກພາກສ່ວນເນາະ ມີຄວາມຮັບຜິດຊອບເພື່ອເຮັດໃຫ້ງານເຮົາມີຄວາມອັນນັ້ນສວຍງາມເນາະ. ພາຍໃນງານມີຫຼາຍກິດຈະກຳ ເຊັ່ນ ການສະແດງສິລະປະຂອງນັກຮຽນປະຖົມ, ມັດທະຍົມດ່ານ ແລະ ສະຫະພັນແມ່ຍິງບ້ານ, ແຫ່ຜ້າປ່າສາມັກຄີ ຈາກເຈົ້າພາບເຈົ້າສັດທາທີ່ມາຈາກນະຄອນຫຼວງວຽງຈັນ, ແຫ່ຕົ້ນກາລະພຶກ, ໜັງສືພະໄຕປິດົກ ດ້ວຍບັນຍາກາດຄຶກຄື້ນມ່ວນຊື່ນເຂົ້າສູ່ວັດ ແລະ ທຳພິທີທາງສາສະໜາ, ສູດປະລິຕາມົງຄຸນ, ຖວາຍຜາສາດເຜິ້ງ, ຕົ້ນເງິນ ແລະ ເຄື່ອງໄສຍະທານຕ່າງໆ. ຊຶ່ງເຮົາເອງກໍໄດ້ນຳພາຂະບວນຜ້າປ່າມາຈາກນະຄອນຫຼວງ ກໍມາດ້ວຍກັນກໍສາມພາກສ່ວນເນາະ ນັບຕັ້ງແຕ່ໂນນຂີ້ເຫຼັກ, ເມືອງສີໂຄດຕະບອງ, ລວມທັງເຂດໂນນແສງຈັນ, ເມືອງໄຊທານີ ແລະກະເມືອງໄຊເສດຖາ ເຂົ້າມາຢູ່ໃນຂະບວນດຽວກັນ. ຈຸດປະສົງກໍເພື່ອນຳກອງຜ້າປ່າດັ່ງກ່າວເຂົ້າມາສົມທົບທຶນຢູ່ໃນບ້ານດ່ານນາເລົ່າເນາະ ເມືອງລະຄອນເພັງ ແຂວງສາລະວັນເນາະ. ອັນນີ້ກໍຖືວ່າເຮົາເອງກໍມີຄວາມພາກພູມໃຈທີ່ໄດ້ນຳຜ້າປ່າດັ່ງກ່າວເຂົ້າມາເພື່ອສົມທົບທຶນສ້າງໃນວັດບ້ານນາເລົ່າຂອງພວກເຮົາແຫ່ງນີ້. ສະເພາະຢູ່ໃນແຂວງສາລະວັນເນາະ ຜ່ານມາແລ້ວແມ່ນພວກເຮົາມານີ້ກໍມີ ໜຶ່ງ ກໍຄືບ້ານນາເລົ່າ ສອງ ລະບ້ານນາຫີນໂລງ ສາມ ບ້ານເສົາຄະດີ ສີ່ ບ້ານເລົ່າງາມ. ໂອ້ ມື້ນີ້ຮູ້ສຶກມີຄວາມດີໃຈ ແລະກະພູມໃຈທີ່ໄດ້ຄືນມາບ້ານເກີດຂອງເຮົາ. ແມ່ນແລ້ວ ມາທ່ຽວງານໃນບຸນບ້ານເຮົານີ້ ກະດີໃຈເຫັນພີ່ເຫັນນ້ອງຫຼວງຫຼາຍ. ຂໍເຊີນອັນພີ່ນ້ອງເຮົາເນາະ ມາຮ່ວມກັນເດີ USA ກໍໄດ້. ຖ້າວ່າມີໂອກາດເນາະ ມາສ້າງສາບ້ານເມືອງໃຫ້ເຮົາຈະເລີນ ໃຫ້ຮຸ່ງເຮືອງ ມາສ້າງວັດສ້າງວາເຮົາຕື່ມອີກ. ໃນໂອກາດນີ້ ພະອາຈານສົມກຽດ ຄຳເພັດ ມີໄຊ ເຈົ້າອະທິການວັດບ້ານດຸງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ສະແດງຄວາມຂອບໃຈຕໍ່ການນຳພາກລັດ, ເຈົ້າພາບ, ເຈົ້າສັດທາ, ອອກຕົນຍາດໂຍມ ບໍ່ວ່າພາຍໃນບ້ານ ກໍຄືບ້ານອ້ອມຂ້າງ, ຕ່າງເມືອງ, ຕ່າງແຂວງ ທີ່ເສຍສະຫຼະເວລາ ແລະ ວັດຖຸເງິນຄຳມາບໍລິຈາກ ຮ່ວມບູລະນະສ້າງສາວັດແຫ່ງນີ້ ໃຫ້ນັບມື້ນັບຮຸ່ງເຮືອງ ແລະ ກາຍເປັນມໍລະດົກຕົກທອດເຊັ່ນລູກເຊັ່ນຫຼານຕະຫຼອດໄປ. ແລ້ວກະປີນີ້ເປັນປີພິເສດອັນໜຶ່ງ ກໍຄືໄດ້ເຮັດຜ້າປ່າສາມັກຄີ ພ້ອມດ້ວຍເອົາໜັງສືພະໄຕປິດົກສະບັບຂອງພາສາລາວ ທີ່ທາງສູນກາງ ອປສ ເພິ່ນໄດ້ຈັດພິມໄວ້. ດັ່ງນັ້ນກໍເລີຍໄດ້ນຳເອົາຄະນະຜ້າປ່າສາມັກຄີຈາກນະຄອນຫຼວງ ເພື່ອເອົານຳມາທອດຖວາຍຢູ່ທີ່ວັດໂພໄຊສີມຸງຄຸນ ບ້ານດ່ານນາເລົ່າ ເມືອງລະຄອນເພັງ ແຂວງສາລະວັນ ແລ້ວກະຕິດພັນກັບງານບຸນນະມັດສະການພະທາດຫຼວງປູ່ໂຫປະຈຳປີ. ດັ່ງນັ້ນ ອາດຕະມາພາບໃນນາມຜູ້ຈັດຕັ້ງພິທີ ແລ້ວກະຄະນະສົງທີ່ໄດ້ມານຳພາອອກຕົນຍາດໂຍມ ໄດ້ຈັດງານບຸນໃນຄັ້ງນີ້ ກໍຂໍອະນຸໂມທະນາຂອບໃຈມາຍັງທຸກຄົນທຸກທ່ານ ແລ້ວກໍຂໍເຊີນຊວນບັນດາພໍ່ແມ່ພີ່ນ້ອງອອກຕົນຍາດໂຍມ ທັງພາຍໃນ ແລະ ຕ່າງປະເທດກໍດີ ຢູ່ໃນບ້ານກໍດີ ຫຼືວ່າບ້ານອ້ອມຂ້າງ ຫຼືພາຍໃນແຂວງກໍດີ ກໍຈົ່ງມາຮ່ວມກັນເນາະ ໃນງານບຸນນະມັດສະການພະທາດຫຼວງ ໃນວັນມື້ຂຶ້ນ 14 ຄ່ຳ 15 ຄ່ຳ ເດືອນ 1 ເດືອນ 1 ເພັງ ກໍຄືເດືອນ 1 ລາວ. ເພາະສະນັ້ນ ອາດຕະມາພາບໃນນາມຜູ້ຈັດງານ ກໍຂໍອະນຸໂມທະນາຂອບໃຈນຳພໍ່ແມ່ຄູບາອາຈານ ໂດຍສະເພາະທາງ ອປສ ແຂວງ ອປສ ເມືອງ ພະເຖລານຸເຖລະ ແລ້ວກໍອະນຸໂມທະນາຂອບໃຈນຳການນຳພາກລັດ ອອກຕົນຍາດໂຍມ ອົງການຈັດຕັ້ງທຸກພາກສ່ວນທີ່ໄດ້ເຂົ້າມາຮ່ວມບຸນໃນຄັ້ງນີ້. ຂໍໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂະ ພະລະດ້ວຍເຖີດ. ຂໍຈະເລີນພອນ. ໃນຕອນທ້າຍຂອງພິທີ ຍັງໄດ້ມີການວາງສີລາເລີກກໍ່ສ້າງຫໍກ້ອງທີ່ເຮັດດ້ວຍໄມ້. ຕອນແລງ ມີພິທີວຽນທຽນບູຊາແດ່ອົງພະທາດ, ກາງຄືນຄົບງັນດ້ວຍໝໍລຳເລື່ອງ, ວົງດົນຕີ. ຕອນເຊົ້າຂອງວັນທີ 5 ທັນວາ ແມ່ນມີພິທີໄຫວ້ພະຮັບສິນ, ຕັກບາດຖວາຍສັງຄະທານແດ່ພະສົງສາມະເນນ ແລະ ຮັບເຄື່ອງໄສຍະທານຕ່າງໆ ແລະ ຈົບສິ້ນພິທີ. ວັດໂພໄຊສີມຸງຄຸນ ບ້ານດ່ານນາເລົ່າ ເມືອງລະຄອນເພັງ ແຂວງສາລະວັນ ສ້າງຂຶ້ນໃນປີ ຄ.ສ. 1819 ໂດຍແມ່ນຫຼວງປູ່ໂຫເປັນຜູ້ນຳພາສ້າງ ແລະ ຕໍ່ມາຈຶ່ງໄດ້ຈັດງານບຸນນະມັດສະການພະທາດຫຼວງປູ່ໂຫຂຶ້ນທຸກໆປີ ເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາວພຸດສາສະນິກະຊົນ ໃຫ້ຢູ່ກັບຄົນລາວຕະຫຼອດໄປ.